ໃນວັນທີ 28 ມັງກອນ 2025 ກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ ໄດ້ຈັດພິທີທຳບຸນໃສ່ບາດ ເນື່ອງໃນໂອກາດສະເຫຼີມສະຫຼອງປີໃໝ່ປະເພນີຂອງຊາວຫວຽດນາມ 2025 ຂຶ້ນຢູ່ດິດດັງ ເຣຊິເດັນ ນະຄອນປາກເຊ ແຂວງຈຳປາສັກ ໂດຍການນຳໜ້າພາດທາງຂອງ ດຣ. ຮາວ ແລະ ທ່ານນາງ ເລືອງ ດິດດັງ ປະທານກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ, ທ່ານນາງ ບຸນເຮືອງ ແຄລໍ ດິດດັງ ຮອງປະທານກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ, ທ່ານນາງ ດຣ. ບຸນເດືອ ດິດດັງ ຜູ້ອຳນວຍການພະແນກສຸຂະພາບ ກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ, ພ້ອມດ້ວຍຍາດຕິພີ່ນ້ອງ, ລູກຫຼານ ແລະ ພະນັກງານພາຍໃນກຸ່ມບໍລິສັດລາວເຮືອງຈຳກັດຜູ້ດຽວເຂົ້າຮ່ວມ. ໃນພິທີທຳບຸນໃສ່ບາດຄັ້ງນີ້ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານຝ່າຍສົງ ມີພະອາຈານມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງຈຳປາສັກ ພ້ອມດ້ວຍຄະນະສົງ ກໍຄືພະເຖລານຸເຖລະເຂົ້າຮ່ວມ. ໃນພິທີໄດ້ມີການໄຫວ້ພະຮັບສິນ, ກ່າວຄຳຖວາຍທານ, ສູດປະຕິດຕະມົງຄຸນ, ຟັງທຳພະເທດສະໜາ, ໃສ່ບາດ, ຖວາຍປັດໄຈ, ພັດຕາຫານ, ຮັບພອນ ແລະ ຢາດນ້ຳ. ຈຸດປະສົງກໍເພື່ອອຸທິດບຸນກຸສົນໃຫ້ແກ່ດວງວິນຍານຂອງບິດາມານດາ, ປູ່ຍ່າຕາຍາຍ, ຄູອຸປະຊາອາຈານທີ່ລ່ວງລັບໄປແລ້ວນັ້ນ. ນອກນີ້ກໍອຸທິດໃຫ້ແກ່ເຈົ້າກຳນາຍເວນ, ເຈົ້າຖິ່ນເຈົ້າຖານ, ເຈົ້າບ້ານເຈົ້າເຮືອນ ແລະ ຊ່ວຍອຸ້ມຊູ ຍູ້ໜູນເຈົ້າພາບເຈົ້າສັດທາໃຫ້ຢູ່ເຢັນເປັນສຸກ. ໃນໂອກາດປີໃໝ່ເດືອນໃໝ່ ໃຫ້ໂຊກດີມີໄຊຕະຫຼອດປີ ແລະ ຕະຫຼອດໄປ. ນອກນີ້ຍັງເປັນການອະນຸລັກຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາວຫວຽດນາມ, ທັງເປັນການພົບປະສັງສັນ, ສ້າງສາຍພົວພັນມິດຕະພາບ ແລະ ຄວາມສາມັກຄີຮັກແພງລະຫວ່າງການນຳກຸ່ມບໍລິສັດກັບພະນັກງານ, ກຳມະກອນ, ພາກສ່ວນທີ່ກ່ຽວຂ້ອງ ແລະ ນັກທຸລະກິດຜູ້ປະກອບການຂອງຊາວຫວຽດນາມ ຫວຽດກຽວ ທີ່ດຳລົງຊີວິດຢູ່ໃນແຂວງຈຳປາສັກ ກໍຄືນະຄອນປາກເຊ ໃຫ້ນັບມື້ໜັກແໜ້ນ. ຫຼັງຈາກສຳເລັດພິທີໃສ່ບາດ ກໍຄືການບາສີສູ່ຂວັນຜູກແຂນ ແລະ ຮັບການເຂົ້າອວຍພອນຂອງພາກສ່ວນຕ່າງໆ. ຕໍ່ມາ ທ່ານນາງ ເລືອງ ດິດດັງ ປະທານກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ ກໍໄດ້ຕາງໜ້າໃຫ້ແກ່ການນຳບໍລິສັດ ກ່າວອວຍພອນປີໃໝ່ປະເພນີຂອງຊາວຫວຽດນາມ 2025 ໃຫ້ທຸກຄົນມີສຸຂະພາບແຂງແຮງ, ໜ້າທີ່ການງານຈະເລີນກ້າວໜ້າຂຶ້ນໄປເລື້ອຍໆ. ນອກນີ້ ທາງກຸ່ມບໍລິສັດລາວເຮືອງຈຳກັດຜູ້ດຽວ ຍັງໄດ້ຈັດກິດຈະກຳຈົກສະຫຼາກມອບລາງວັນຫຼາຍລາຍການໃຫ້ແກ່ພະນັກງານ ແລະ ແຈກຊອງອັງເປົາປີໃໝ່ໃຫ້ແກ່ຜູ້ຮ່ວມງານ ແລະ ຄະນະເຊີດສິງໂຕທີ່ເຂົ້າມາອວຍພອນຕື່ມອີກ.